ຫໍແລກຂອງເຮົາທຸກຄົນ. ເຮັດຫຍັງສູ່ລູກໃພ້ກິນເຊົ້າມື້ນີ້? ສວດໄກ່. ນາມາພີ້ ຂ້ອຍເບິ່ງແດ່ ຂຽດເຈົ້າຫາ. ແຊບໆ ຍ່າ. ຮ້ອນ. ສະບາຍດີທຸກຄົນ ຢູ່ກັບຊ່ອງສາວຕ້ອຍບ່າວຮຽງຄືເກົ່າເນາະ. ມື້ນີ້ເຮົາກໍບໍ່ມີຫຍັງຫຼາຍ ມື້ນີ້ຍ່າວ່າຊິພາອອກນາໄປຫາເຮັດວຽກຢູ່ນາເນາະ. ກ່ອນຊິໄປເຮົາກໍຕ້ອງກິນເຂົ້າເຊົ້າກ່ອນເນາະ ເຮົາຈັ່ງຊິໄດ້ອອກໄປເຮັດວຽກ. ເຮົາມາເບິ່ງນຳກັນວ່າມື້ນີ້ຫັ້ນຍ່າເຮັດຫຍັງສູ່ກິນເນາະ. ຍ່າເຮັດຫຍັງສູ່ລູກໃພ້ກິນເຊົ້າມື້ນີ້? ສວດໄກ່. ສວດໄກ່. ເມນູສວດໄກ່. ໂອ້ ເປັນຕາແຊບຂະໜາດທຸກຄົນ. ມາເດີກິນເຂົ້ານຳກັນ. ອີຫຼ້າກິນເຂົ້າກັບຫຍັງ? ແຊບບໍ່? ແຊບ. ຍົກໂປ້. ໝາກແຂ້ງ ຍ່າເກັບມາຝາກແຕ່ນາ ຮູ້ວ່າລູກໃພ້ມັກ ເລີຍເກັບມາຝາກ. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາກໍຊິອອກນາເນາະ ໄປຫາເຮັດວຽກຢູ່ນາພຸ້ນແຫຼະ. ຍ່າຊິພາຫໍ່ເຂົ້າຕົ້ມ ກໍເລີຍໄດ້ເອົາໝໍ້ອອກໄປ. ມຸກເອີຍ ມຸກເອີຍ ໄປອອກນາປະ ມຸກ ໄປ ໄປ ໄປອອກນາ ຢ່າໃຫ້ ຍ່າໄປອອກນານຳຂ້ອຍ. ໄປ ໄປ. ຄືນາງງາມແທ້ ຫັ້ນເດ້ ເກີບອີຫຼ້າຫັ້ນ. ໂດຍ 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 ນີ້ແຫຼະເກີບອີຫຼ້າ. ໄປ ແມ່ເຈົ້າຄືບໍ່ພາຂ້ອຍຂີ່ລົດ? ບໍ່ ມັນໃກ້ ຍ່າງເອົາ. ຍ່າງກະຍ່າງ ແບບສະໄໝບູຮານ. ໂອ້ ພາລູກໃພ້ສະໄໝໃໝ່ຍ່າງທຸກຄົນ. ເຮົາກໍອອກມາຮອດນາເນາະທຸກຄົນ. ປ້າດ ຂີ້ງົວຂີ້ຄວາຍຄືຫຼາຍ. ປ້າດ ຂີ້ງົວຂີ້ຄວາຍ ຈະເປັນຫຼາຍ ຂະໜາດອີ່ແມ່ອອກມານອນນາເດ້ນີ້ ປານນັ້ນຍັງງົວຄວາຍມາຂີ້ເຕັມ. ນານີ້ກໍ ໂອ້ ແບບວ່າເຢັນແຮງອີ່ຫຼີ. ບໍ່ຄືຢູ່ບ້ານ ຢູ່ບ້ານຮ້ອນໆ. ມື້ນີ້ກໍຊິໄດ້ປ່ຽນບ່ອນນອນເວັນແລ້ວທຸກຄົນ ໄດ້ມານອນຢູ່ນາ. ທີ່ເຫັນມັນນອນກອດກັນຢູ່ໃນພຸ້ນ ເຮົາບໍ່ກ້າຈັບເນາະທຸກຄົນ. ອີເຫັນຜົວແພງເຮົາ ເຮົາບໍ່ກ້າຈັບ ເຮົາຢ້ານມັນຂົບ. ແກ້ວ ແກ້ວจ๋າ ສາວຕ້ອຍເດ້ແກ້ວ ສາວຕ້ອຍເອີ້ນເບິ່ງ ສາວຕ້ອຍ ສາວຕ້ອຍ. ຍາກກວ່າຈະຢຸດ ເປັນກຳລັງໃຈໃຫ້ຍາກວາດ. ລຸຍ ງານເຂົ້າຊະຕໍ່ອີມື້ນີ້ ຜົວໄປພູທຸກມື້ນີ້ ພໍ່ໃຫຍ່ຈ້ອຍກໍບໍ່ຢູ່ ເຊົາໂພໆເລີຍ. ເຮົາກໍກວາດແລ້ວເນາະທຸກຄົນ ແປນອືດເຕີດ ຄົນລະວິວກັບຕອນອອກມາແລກໆເລີຍ. ຍ່າງມາພີ້ ຂ້ອຍເບິ່ງແດ່ ຂຽດເຈົ້າຫາ ໄດ້ບໍ່? ໂອ້ຍ ຢ້ານແຕ່ລູກໃພ້ກິນນ້ຳ ໃສ່ຂຽດມີແຕ່ໜໍ່ໄມ້. ໂອ້ ນີ້ເດ້ທຸກຄົນ ຂຽດຍ່າຂ້ອຍ ນີ້ເດ້ ນີ້ເດ້ໂຕຂຽດ ໄດ້ຫຼາຍເຕີບນີ້ເດ້ ພໍດີແຫຼະ ພໍໃສ່ໜໍ່ໄມ້. ເຮົາກໍຊິມາດັງໄຟ ຕົ້ມໃນໝາກຖົ່ວ ຊິໃສ່ໃນຫໍ່ເຂົ້າຕົ້ມ ຍ່າຊິພາຫໍ່ເຂົ້າຕົ້ມ. ຫຼັງຈາກທີ່ເຮົາຄ້າງນ້ຳໄວ້ ເຮົາກໍຊິມາເອົາໃນຖົ່ວລົງ. ຊິມາຫໍ່ເຂົ້າຕົ້ມ ຍ່າຊິພາມາຫໍ່ເຂົ້າຕົ້ມ. ສາວຕ້ອຍຫັ້ນບໍ່ເຄີຍຫໍ່ດອກ ເທື່ອນີ້ຫັ້ນເປັນເທື່ອແລກທີ່ຊິຫໍ່. ເຮົາຕ້ອງເຮັດຈັ່ງໃດນີ້? ຕ້ອງມັນບໍ່ໃຫຍ່. ເຮັດແນວລອງທາງກາງ. ເອົາເຂົ້າໄວ້ໜ້ານຳບໍ່? ຫໍ່ແລກຂອງເຮົາທຸກຄົນ. ຍ່າກັບລູກ ບໍ່ເຄີຍເຮັດເດ້ ເຮັດໄວ້ຊື່ ໆ. ຍ່າກັບລູກໃພ້ຊິງກັນ. ງາມແນວນີ້ ກໍໄດ້ນີ້. ເຮັດຈັ່ງຊີ້ກໍໄດ້. ເອີ ເຮັດແນວນີ້ແນວນີ້ແນວ ກໍມ່ວນລູກ. ຊິເຊົາຢາກຫັ້ນແຫຼະບາດນີ້. ຫໍ່ມັນ ບໍ່ເປັນຫໍ່. ມັນບໍ່ເປັນຫໍ່. ຫໍ່ທີສອງກໍຄືຈັ່ງວ່າໄຄແດ່. ຫັດລູກໃພ້ຫໍ່ເຂົ້າຕົ້ມພີ່ນ້ອງ. ຢາກແນວບໍ່ຢາກ ຢາກເຂົ້າຕົ້ມລູກໃພ້ກໍໄດ້. ໂອ້ຍ ແນວມັນຂີ້ຄ້ານເຮັດນີ້. ຕອນເພນຊິເຮັດຫຍັງສູ່ກິນ? ຊົ່ວໄກ່ເດ້. ຊົ່ວໄກ່ອັນເກົ່າຫັ້ນ. ມັນບໍ່ເບີດ ຊິເຮັດຈັ່ງໃດຊະ? ຂ້ອຍບໍ່ຢາກກິນປາແຊລມອນ. ໃນໃສ ມັນເບິດແລ້ວບໍ່ຈັກ. ຂ້ອຍບໍ່ຢາກກິນໜັງມັນ ຂ້ອຍຢາກກິນຊີ້ນມັນ. ມັນບໍ່ມີຕິ ໝອນທອງເນາະ. ອັນນີ້ງາມທຸກຄົນ. ວ່າໝອນທອງເນາະ. ງາມຄືຂ້ອຍເລີຍ. ແມ່ງາມບໍ່ອັນນີ້? ອັນນີ້ງາມເນາະ. ຄືແລ້ວເນາະ. ເທື່ອໜ້າຫັ້ນຊິບໍ່ຫໍ່ແລ້ວ ຊິໄປເກັບໃນບັກຖົ່ວມາໃຫ້ເຈົ້າຫໍ່. ວ່າເກງໃຈໝູ່ ແຕ່ວ່າຂອງໝູ່ ມັນຫໍ່ຍາກ. ເຈົ້າຫໍ່ໂລດຄົນດຽວເທື່ອໜ້າ. ອຸ້ຍແມ່. ຢ້ານແຕ່ບໍ່ຄືບ້ານຄືເມືອງ. ຕອນຂ້ອຍເປັນສາວນະ ຂ້ອຍເຮັດຫຍັງບໍ່ເປັນ. ເຂົາບອກຂ້ອຍວ່າ ດຽວມຶງໄດ້ລູກໄດ້ຜົວໄປອະ ເຮັດຫຍັງກະຊິເປັນແດ່. ບາດນີ້ຂ້ອຍວ່າ ເອີ ເລີ່ມຊິແມ່ນຄວາມເຂົາແລ້ວແຫຼະ. ຫຼັງຈາກທີ່ເຮົາຫໍ່ແລ້ວເນາະທຸກຄົນ ເຮົາກະຊິມາມັດແບບນີ້. ເບິ່ງ ຂ້ອຍຊິເຮັດໃຫ້ເຈົ້າ. ເຮັດໃຫ້ເບິ່ງແດ່. ມັນເພະເຈົ້າເລີຍເຮັດເພະ. ນີ້ແຫຼະແມ່ ອັນນີ້ ຄືເຮັດສີ່ອັນ. ແມ່ນີ້ ມີແຕ່ສາມ. ບໍ່ມີດອກສີ່. ອັນຫັ້ນດີແມ່. ລູກໃພ້ເຮັດບໍ່ເປັນ ມັດບໍ່ເປັນ ໃຫ້ຍ່າສອນ ຂີ່ໃສ່ກັນ. ນີ້ ເອີ ເອີ ຂອງຂ້ອຍເຮັດຈັ່ງຊີ້. ເອີ ເອີ ຕົ້ມຊິໄປໃສ່ບາດໄດ້ບາດ ກໍກະຈັ່ງຫໍ່ນີ້. ນີ້ກໍກະໄດ້ ບໍ່ເປັນຫຍັງ. ແລ້ວເລີຍທຸກຄົນ ຫໍ່ໜຶ່ງ ຍ່າຂ້ອຍໄດ້ສາມ ຂ້ອຍໄດ້ອັນໜຶ່ງ. ມັດຕັກບັກດົນໄດ້ສອງໂຄ້ງທຸກຄົນ ສ່ວນທີ່ເຫຼືອມີແຕ່ຍ່າເຮັດ ໄຂ່ສອງ ຂອງຍ່າຫົກ. ໂອ້ຍ ຮ້ອນທຸກຄົນເອີຍ. ຫຼັງຈາກທີ່ເຮົາຫໍ່ແລ້ວ ເຮົາກໍຊິມາຕົ້ມເນາະທຸກຄົນ. ນີ້ນ້ຳທີ່ເຮົາຕົ້ມໄວ້ ເຮົາກໍຊິເອົາລົງເລີຍ. ຄືບ້ານສາວຕ້ອຍຫັ້ນຊິເອົາຕັ້ງລົງແບບນີ້ເນາະທຸກຄົນ ແຕ່ວ່າມາບ້ານຍ່າ ຍ່າວ່າໃຫ້ເອົາລົງແບບນີ້. ເຮົາກໍຊິປິດຝາໝໍ້ໄວ້. ເຮົາເອົາລົງແລ້ວແຫຼະ ເຂົ້າຕົ້ມຂອງເຮົາ ເຮົາກໍຊິລໍໃຫ້ມັນສຸກ ແລ້ວເຮົາກໍຈັ່ງຊິເອົາອອກ. ມາ ມາທຸກຄົນ ກິນເຂົ້າ ອັນຊົ່ວໄກ່ອັນເກົ່າຫັ້ນແຫຼະ ຕັ້ງແຕ່ມື້ເຊົ້ານີ້. ມາເດີ ກິນເຂົ້ານຳກັນ. ແລ້ວກໍມີໝາກຂາມຫວານນຳເນາະທຸກຄົນ ອາຫານເພນເຮົາ. ຂາມຫວານນີ້ຂອງມັກສາວຕ້ອຍເດ້ທຸກຄົນ ກິນກັບເຂົ້າ. ຂອງເຮົາກໍສຸກແລ້ວເນາະທຸກຄົນ ເຮົາກໍຊິເອົາອອກແຕ່ໝໍ້ ເພື່ອໄວ້ໃຫ້ມັນເຢັນ. ເຮົາກໍຊິມາຊິມເຂົ້າຕົ້ມຂອງເຮົາເນາະທຸກຄົນ. ສຸກແລ້ວ ເຮົາກໍຊິມາຊິມກັນເລີຍ. ກິນສົມຢາກອີ່ຫຼີ. ໂອ້ຍ ຮ້ອນ. ບໍ່ທັນໄດ້ເຢັນກິນແລ້ວ. ແຊບໆ ຍ່າ. ຮ້ອນ. ຢາກກະດັກກະດອກ ຮ້ອນກະກິນເລີຍ. ຫຼັງຈາກທີ່ເຮົາຕື່ນນອນແລ້ວເນາະທຸກຄົນ ເຮົາກໍຊິເຂົ້າເມືອບ້ານ ເພື່ອມື້ຫາແຕ່ງກິນແລງ. ຍ່າກໍພາຍ່າງລັດທົ່ງເຂົ້າເມືອບ້ານເນາະທຸກຄົນ. ຍ່າກໍບໍ່ພາຂີ່ລົດ ພາແຕ່ຍ່າງ. ໂອ້ຍ ເຮົາກໍມາຮອດເຮືອນແລ້ວເນາະທຸກຄົນ. ເຮົາມາຮອດເຮືອນແລ້ວ ເຮົາກໍຊິດັງໄຟອຸ່ນເຂົ້າແລງ ແລ້ວກໍເຮັດກິນ ກິນເຂົ້າ. ປ້າຂອງເຮົາກັບລຸງກໍມາແລ້ວ. ເມື່ອຍບໍ່? ເມື່ອຍບໍ່ປ້າ? ເມື່ອຍ ເມື່ອຍ. ລຸງເດ້? ອຸ້ຍ ບ່ອນຕີ ຈົນບໍ່ຈື່ ຄິດວ່າໃຜຂີ່ລົດເຂົ້າມາ. ກ່ອນແລ້ວສຸດທາງ. ໄປ ປ້າໄດ້ຫຍັງມາຝາກ? ຫຍັງ? ໝາກຫອຍ. ໂອ້ ຊິໄດ້ກິນແກງຫອຍຈຸກທຸກຄົນ. ກິນອັນຕົວບານມັນກໍກິນໄດ້ຕົວະ. ໂອ້ຍ ແຮງແຊບ ອັນນີ້ເຂົາເອີ້ນຜັກຫຍັງນີ້ປ້າ? ຜັກກາດຈອງ. ໂອ້ ຜັກກາດຈອງ. ອູ້ ອັນນີ້ຂອງມັກສະຕໍທຸກຄົນ ຜັກໝິ່ນ ຜັກຫອມ. ໃສ່ຊີຫຼາຍແຊບ. ມື້ນີ້ເຂົ້າຄົວຕຳບັກຖົ່ວໃຫ້ຍ່າກິນ ຈັກຊິແຊບຫຼືບໍ່ແຊບ. ແຊບເບິດແຫຼະ ລູກໃພ້ເຮັດນະ. ແຊບທຸກຄົນ ແຊບ. ກິນແລງເຮົາກໍແລ້ວເນາະທຸກຄົນ. ອັນນີ້ຄືຂົ້ວໜັງ ອັນນີ້ຕຳບັກຖົ່ວ ອັນນີ້ປີ້ງໄກ່ນ້ອຍ ອັນນີ້ແກງຂີ້ເຫຼັກ. ມາເດີທຸກຄົນ ກິນເຂົ້ານຳກັນ. ກິນເຂົ້າແລ້ວເຮົາກໍຊິມາໝາເຂົ້າໄວ້ເນາະທຸກຄົນ ໄວ້ໜຶ້ງມື້ອື່ນເຊົ້າ. ຫຼັງຈາກທີ່ເຮົາໝາເຂົ້າແລ້ວກໍຊິບໍ່ມີຫຍັງຫຼາຍເນາະທຸກຄົນ. ເຮົາກໍຊິຂໍປິດຄລິບໄວ້ສ່ຳນີ້. ຝາກທຸກຄົນເຂົ້າມາກົດຕິດຕາມຊ່ອງສາວຕ້ອຍບ່າວຮຽງຂອງເຮົາແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍ.